ບາຍດີທຸກຄົນ ມາຍ່າງຕາມປ່າຕາມດົງອີກແລ້ວເດີມື້ນີ້ນະ. ໂອ້ຍ ມັກປ່າມັກດົງຂະໜາດເລີຍພີ່ນ້ອງເອີຍ. ຕົ້ນໄມ້ໃບຫຍ້າງາມໆ ງາມບໍ່ພີ່ນ້ອງ? ຫຼາຍຄົນນີ້ມັກກິນແທ້ໆໄດ໋ນີ້ ແຕ່ຂ້ານ້ອຍບໍ່ປານໃດດອກ. ຂ້ານ້ອຍມັກຍ່າງຢູ່ໃນປ່າ ເບິ່ງຫັ້ນເບິ່ງນີ້ພີ່ນ້ອງ ທຳມະຊາດງາມ. ຝົນກະຕົກລິນຍິໆຢູ່ເດີພີ່ນ້ອງເດີ ຝົນກະໄດ້ ຝົນລິນຢູ່ດຽວນີ້ນະ. ແລ້ວກະມັກຍ່າງ ຕື່ນນອນມາກະໄປແລ້ວພີ່ນ້ອງເອີຍ ບໍ່ໄດ້ໄປທາງໜຶ່ງກະແມ່ນທາງໜຶ່ງ ຫາກິດຈະກຳເຮັດ. ຖ້າເຮົາຄິດຫຍັງບໍ່ອອກ ເຮົາກະໄປຈັ່ງຊີ້ແຫຼະພີ່ນ້ອງ ໄປຫາຖ່າຍເບິ່ງນົກເບິ່ງໜູ ເບິ່ງຕົ້ນໄມ້ໃບຫຍ້າ. ຄັນເຂົ້າແຕ່ຕະຫຼາດໄປຫາແຕ່ຊອບປິງ ກະເປືອງເງິນພີ່ນ້ອງ ໄປເຂົ້າປ່າແບບນີ້ຍັງໄຄແດ່ ບໍ່ໄດ້ໃຊ້ໄດ້ຈ່າຍຫຍັງ ແຕ່ຍ່າງເລາະ. ໂອ້ຍ ເນາະ ຫຍ້າກະຊິແມ່ນມັນຫຼາຍມື້ນີ້ ຫຍ້າຂຽວກະຈີພີ່ນ້ອງເອີຍ ຕົ້ນໄມ້ໃບຫຍ້ານີ້ ໄປຈັ່ງໃດມັນກະບໍ່ຄືຢູ່ບ້ານເຮົາເອງດອກພີ່ນ້ອງ. ຢູ່ບ້ານເຮົານະໄປທາງໃດກະມ່ວນໆ ມາຢູ່ພີ້ນະມ່ວນກະຍັງບໍ່ຄືບ້ານເຮົາ. ພີ່ນ້ອງທຸກຄົນສະບາຍດີກັນຢູ່ບໍ່? ຖ້າມີເວລາກະມາຍ່າງນຳກັນພີ່ນ້ອງ. ແຕ່ວ່າກ່ອນຊິຂ້າມທາງກະຕ້ອງເບິ່ງກ່ອນພີ່ນ້ອງ ຢ້ານລົດມາ ຍ່າງຂ້າມໄປຂ້າມມາແຖວນີ້ລະ. ບັນຍາກາດກະຄຶ້ມໆ ຝົນຕົກເດ້ ໝົດມື້ໝົດຄືນ ຝົນຕົກຫຼາຍມື້ນີ້ນະ. ບ້ານເຂົາເປັນຈັ່ງຊີ້ແຫຼະພີ່ນ້ອງ. ອັນນີ້ກະຫົນທາງຍ່າງ. ໂອ້ຍ ນ້ຳກະຖ້ວມພີ່ນ້ອງເອີຍ ຖ້ວມໝົດແຖວຕົ້ນໄມ້ໃບຫຍ້າແຖວນີ້. ປ້າດ ໂຕຫັ້ນນ້ຳທັງເບິດເລີຍ. ນົກກະມີພີ່ນ້ອງຫຼາຍໆ ຍາມມື້ເຊົ້າມາຫັ້ນນະ. ກ່ອນຊິເຂົ້າເຮືອນກະແບບນີ້ແຫຼະ ຕ້ອງໄດ້ເບິ່ງຫົນທອກຫົນທາງ. ມາອອກກຳລັງກາຍນຳກັນພີ່ນ້ອງ ຖ້າມີເວລາວ່າງນະ. ຂໍໃຫ້ທຸກຄົນມີຄວາມສຸກເດີພີ່ນ້ອງ ຊົມທຳມະຊາດຍາມນຳກັນແລ້ວ. ຊີວິດປະຈຳວັນກະມີຫຼາຍສິ່ງຫຼາຍຢ່າງເຮັດເນາະພີ່ນ້ອງ ແຕ່ວ່າເວລາເຮົາວ່າງເຮົາກະຕ້ອງມາແບບຊີ້ແຫຼະພີ່ນ້ອງ ມາຫາຍ່າງເລາະໄປເລາະມາ ເພື່ອໃຫ້ເຮົາມີແນວຄິດທີ່ສ້າງສັນ ເພື່ອໃຫ້ເຮົາມີສຸຂະພາບທີ່ແຂງແຮງພີ່ນ້ອງເອີຍ. ທຸກຄົນເຮົາ ເຮົາຕ້ອງໄດ້ເລືອກເອງວ່າເຮົາຊິເຮັດຫຍັງ. ສູ້ໆເດີພີ່ນ້ອງເດີ ຖ້າຜູ້ໃດຍັງຂັດສົນຫຼາຍສິ່ງຫຼາຍຢ່າງ ກະຂໍໃຫ້ທຸກຄົນເດີນໄປຂ້າງໜ້າໃຫ້ມັນໄດ້ພີ່ນ້ອງ. ຢ່າທໍ້ຢ່າຖອຍ ມື້ໜຶ່ງຊີວິດກະຕ້ອງເປັນຂອງເຮົາຢູ່ດີຫັ້ນລະພີ່ນ້ອງເອີຍ. ຂໍໃຫ້ທຸກຄົນມີແຕ່ຄວາມສຸກເດີພີ່ນ້ອງເດີ. ບາຍບາຍ.